ສະບາຍດີ, ຂ້າພະເຈົ້ານາງ ອານາ ສິລິປັນຍາ, ມື້ນີ້ຂໍຕ້ອນຮັບທ່ານເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ, ຊຶ່ງຈະເປັນລາຍການແນວໃດນັ້ນ ແລະ ຈະມີຄວາມໜ້າສົນໃຈແນວໃດ, ຕ້ອງຂໍເຊີນທ່ານໄປຮັບຊົມກັນເລີຍ. ບຸນຫໍ່ເຂົ້າປະດັບດິນ ເປັນບຸນປະເພນີໜຶ່ງທີ່ນອນໃນຮີດທີເກົ້າຂອງຮີດຄອງປະເພນີລາວ ທີ່ປະຊາຊົນລາວປະຕິບັດກັນມາບໍ່ໄດ້ຂາດ. ຄຳວ່າເຂົ້າປະດັບດິນ ໄດ້ແກ່ອາຫານຫວານຄາວ ພ້ອມທັງໝາກພູ ຢາສູບ ທີ່ຫໍ່ກັນດ້ວຍໃບຕອງກ້ວຍ ຫຼື ຢາຊອງ ແລະ ວັດຖຸອື່ນໆ ແລ້ວນຳໄປວາງ ຫຼື ແຂວນໄວ້ຕາມຕົ້ນໄມ້, ຕາມພື້ນດິນ. ບຸນເຂົ້າປະດັບດິນນີ້ ເພິ່ນກຳນົດການເຮັດໃນມື້ແຮມ 14 ຄ່ຳ ເດືອນ 9 ລາວ. ຈຸດປະສົງຂອງການເຮັດບຸນປະເພນີບຸນຫໍ່ເຂົ້າປະດັບດິນ ແມ່ນມີຈຸດປະສົງເພື່ອອະນຸລັກຮັກສາ ແລະ ສົ່ງເສີມຮີດຄອງປະເພນີອັນດີງາມຂອງຊາດລາວໄວ້ ໃຫ້ລູກຫຼານໄດ້ສືບສານຕໍ່ໄປ, ເພື່ອເປັນການສ້າງກຸສົນຜົນບຸນອຸທິດແກ່ດວງວິນຍານຂອງຍາດຕິພີ່ນ້ອງຜູ້ລ່ວງລັບໄປແລ້ວ, ໂດຍສະເພາະພໍ່ແມ່, ປູ່ຍ່າຕາຍາຍ, ເພາະຄົນລາວເຊື່ອວ່າຕາຍໄປແລ້ວ ຍັງມີວິນຍານລ່ອງລອຍຢູ່ເວຫາອາກາດ. ຖ້າບໍ່ເຮັດບຸນກຸສົນສົ່ງໄປໃຫ້ຍາດຜູ້ຕາຍນີ້, ຜູ້ທີ່ຕາຍໄປກໍບໍ່ໄດ້ຢູ່ໄດ້ກິນ, ກາຍເປັນເຜດເປັນມານ. ອັນນີ້ແມ່ນແຕ່ງພາເຂົ້າທິບ ຕອບບຸນຄຸນພໍ່ແມ່ທີ່ໄດ້ລ່ວງລັບໄປແລ້ວນັ້ນ, ທີ່ວ່າມື້ນີ້ແມ່ນເພິ່ນຫໍ່ເຂົ້າປະດັບດິນ ລະແມ່ນແຕ່ງໃຫ້ເປັນພິທີປະເພນີລາວເຮົາເຮັດແນວນີ້. ຮູບແບບ ແລະ ລັກສະນະຂອງງານບຸນ ແມ່ນງານບຸນປະເພນີໜຶ່ງທີ່ນອນຢູ່ໃນຮີດຄອງປະເພນີດັ້ງເດີມຂອງລາວ, ຕາມຄວາມເຊື່ອຖືຂອງປະຊາຊົນທີ່ມີມານານແລ້ວ, ເຊິ່ງມີຮູບແບບລັກສະນະການທຳບຸນຂອງຊາວບ້ານທົ່ວໄປ, ເພື່ອໃຫ້ທານແກ່ຍາດຜູ້ຕາຍໄປ ຕາມສັດທາ ແລະ ຄວາມເຊື່ອທີ່ມີ ແລະ ຕົນເອງກໍຈະໄດ້ບຸນນຳພ້ອມ. ະຫວັດ ແລະ ຄວາມເປັນມາຂອງບຸນຫໍ່ເຂົ້າປະດັບດິນ. ມີເລື່ອງເລົ່າໄວ້ໃນພະທຳມະບົດວ່າ ມີຍາດພີ່ນ້ອງຂອງພະເຈົ້າພິມພິສານໄດ້ລົງໄປວັດ ແລ້ວໄປລັກກິນອາຫານການກິນຂອງພະສົງ. ເມື່ອຕາຍໄປແລ້ວກໍກັບເກີດເປັນເຜດ ເປັນມານ ອຶດຢາກຫອດຫິວ, ອາຫານຈະກິນກໍບໍ່ມີ, ຜ້ານຸ່ງແພຖືກໍອຶດຢາກ, ເປັນຜີເຜດທີ່ເປືອຍກາຍຢູ່ເຂດນັ້ນ. ມີມື້ໜຶ່ງພະເຈົ້າພິມມະສານໄດ້ເຮັດທານ, ແຕ່ບໍ່ໄດ້ອຸທິດຜົນສົ່ງໄປໃຫ້ພວກຍາດຕິພີ່ນ້ອງທີ່ເປັນເຜດນັ້ນ. ພວກເຂົາຈຶ່ງບໍ່ໄດ້ຮັບຜົນອັນໃດເລີຍ. ຜີເຜດຜີມານເຫຼົ່ານັ້ນຕ່າງກໍມາສະແດງປະຕິກິລິຍາ ສົ່ງສຽງຮ້ອງໄຫ້ໃຫ້ແກ່ພະເຈົ້າພິມມະສານ. ພະອົງສົງໄສວ່າມັນແມ່ນເລື່ອງອັນໃດກັນແທ້ ຈຶ່ງມີສຽງເຜດ ສຽງມານມາລົບກວນ. ພະອົງຈຶ່ງນຳເລື່ອງໄປກາບທູນແດ່ພະພຸດທະເຈົ້າ. ເມື່ອພະອົງຊົງຊາບແລ້ວ, ພະພຸດທະເຈົ້າໄດ້ເລົ່າເລື່ອງໃຫ້ພະເຈົ້າພິມມະສານຊາບ. ແລ້ວພະເຈົ້າພິມມະສານຈຶ່ງໄດ້ນຳກຸສົນຜົນບຸນສົ່ງໄປໃຫ້ພວກເຜດເຫຼົ່ານັ້ນ. ພວກເຜດເຫຼົ່ານັ້ນຈຶ່ງໄດ້ຮັບຜົນທານ, ມີເຂົ້າປາອາຫານອັນອຸດົມສົມບູນ, ແຕ່ຍັງບໍ່ທັນມີຜ້າຫົ່ມ. ມື້ຕໍ່ມາພະເຈົ້າພິມມະສານຈຶ່ງໄດ້ຖວາຍຜ້າພ້ອມເຄື່ອງນຸ່ງຫົ່ມອື່ນໆ ແລ້ວອຸທິດຜົນໄປໃຫ້ພວກເຜດເຫຼົ່ານັ້ນ. ເຜດເຫຼົ່ານັ້ນຈຶ່ງມີຄວາມອຸດົມສົມບູນ, ກິນເຂົ້າປາອາຫານ ແລະ ເຄື່ອງນຸ່ງຫົ່ມທຸກປະການ. ດ້ວຍເຫດນີ້ຍາດພີ່ນ້ອງທີ່ລ່ວງລັບໄປແລ້ວ, ເມື່ອພວກເຮົາຍັງຢູ່ໃນເປຕະວິໄສ, ເຮົາກໍຄວນເຮັດບຸນ ໃຫ້ກຸສົນຜົນບຸນ. ຜົນກຸສົນທີ່ເຮົາບຳເພັນໄປແລ້ວນັ້ນ ກໍຈະອຳນວຍປະໂຫຍດສຸດໃຫ້ແກ່ທັງສອງຝ່າຍ, ຄືທັງເຮົາ ແລະ ພີ່ນ້ອງຂອງເຮົາທີ່ລ່ວງລັບໄປແລ້ວ. ເດືອນດັບນີ້ ຫຼືວ່າບຸນຫໍ່ເຂົ້າປະດັບດິນນີ້ ເປັນບຸນທີ່ວ່າແຕກຕ່າງໝູ່. ຄັນວ່າປະດັບດິນນີ້ ເອົາເຂົ້າບໍ ຕົ້ນໄມ້ບໍ ເຄື່ອງປູກລູກຝັງຫຍັງຕ່າງໆນີ້ ເຮົາໄປປູກໃສ່ໄຮ່ໃສ່ນາ ໃສ່ຮົ້ວໃສ່ສວນຂອງເຮົາ ຕາມສະຖານທີ່ຕ່າງໆ. ຄັນວ່າປູກເຂົ້ານາ ເອີ້ນວ່າເຂົ້າປະດັບ ຄືວ່າດຳນາ. ຄັນວ່າປູກເຂົ້າໄຮ່ເຂົ້ານາ ກໍວ່າປູກເຂົ້ານາ ປູກເຂົ້າໄຮ່ ປູກເຄື່ອງປູກລູກຝັງຢູ່ຕາມສວນຂອງເຮົາຕ່າງໆນີ້. ທັງໝົດອັນນີ້ເອີ້ນວ່າປະດັບດິນ ໄປຍ້າຍຕາມສະຖານທີ່ຕ່າງໆນັ້ນ ມັນກໍໝາຍຄວາມວ່າເຮົາໄດ້ໃຫ້ຜີສາດນະ ທີ່ມີຈິດວິນຍານໄຮ້ຍາດຂາດມິດ ເປັນເຜດເປັນຜີ ເປັນມົດເປັນແມງຫຍັງກໍໄດ້ຄົບໄດ້ກິນນຳເຮົານັ້ນຊະ. ໝາຍເຖິງວ່າເຮົານັ້ນເປັນຜູ້ມີນ້ຳໃຈເອື້ອເຟື້ອເຜື່ອແຜ່ທັງມະນຸດ ແລະ ສັດເດຍລະສານ ແລະ ກະເປຕະຊົນໄປພ້ອມ. ວັນນີ້ກໍເປັນວັນໜຶ່ງທີ່ວ່າຍົມພິບານ ຜູ້ທີ່ທໍລະມານຂອງສັດນະຮົກ ວ່າເຜດ ອະສຸລະກາຍຫຍັງຕ່າງໆນີ້ ກໍບັນດາຍົມພິບານກໍໄດ້ປ່ອຍສັດເຫຼົ່ານີ້ອອກມາ ມາສະແຫວງຫາສ່ວນບຸນສ່ວນກຸສົນນຳຍາດຕິພີ່ນ້ອງ ລູກຫຼານທີ່ຍັງມີຊີວິດຢູ່. ເມື່ອມາເຫັນລູກເຫັນຫຼານ ເຫັນຍາດຕິພີ່ນ້ອງຂອງຕົນເອງ ໄດ້ສ້າງສິນກິນທານ ໄດ້ເອີ້ນໄດ້ກ່າວຫາຊື່ ທີ່ເປັນພໍ່ເປັນແມ່ ເປັນຄູບາອາຈານກໍດີ ທີ່ໄດ້ລ່ວງລັບຈາກໂລກນີ້ໄປສູ່ໂລກໜ້າແລ້ວນັ້ນ ເຂົາເຈົ້າກໍມາປະຕະອະນຸໂມທະນາວ່າ ໂອ້ ລູກຫຼານຍາດຕິພີ່ນ້ອງ ໄດ້ມີຈິດໃຈສ່ວນບຸນສ່ວນກຸສົນ ໄດ້ທຳກິນທຳທານ ເອື້ອເຟື້ອເຜື່ອແຜ່ໃຫ້ແກ່ເຮົາ. ເມື່ອສັດນະຮົກທັງຫຼາຍເຫຼົ່ານັ້ນ ໄດ້ປັດຕາອະນຸໂມທະນາສ່ວນບຸນສ່ວນກຸສົນແລ້ວ ກໍໄດ້ພົ້ນຈາກທຸກ. ແລ້ວຍົມພິບານກໍເຫັນວ່າ ໂອ້ ສັດທັງຫຼາຍເຫຼົ່ານີ້ໄດ້ຮັບສ່ວນບຸນສ່ວນກຸສົນນຳຍາດຕິພີ່ນ້ອງແລ້ວ ເຂົາເຈົ້າກໍອະນຸຍາດບາດກຳໃຫ້ສັດທັງຫຼາຍເຫຼົ່ານັ້ນໄດ້ພົ້ນຈາກຄວາມເປັນທຸກ ພົ້ນຈາກນະຮົກ ຊັ້ນຊະ. ໄດ້ຮັບສ່ວນບຸນສ່ວນກຸສົນແລ້ວ ຍົມພິບານເຫັນວ່າ ໂອ້ ເຈົ້າກຳນາຍເວນທັງຫຼາຍທີ່ຈອງກຳຈອງເວນນຳເຂົາເຈົ້ານັ້ນ ເຂົາເຈົ້າອະນຸຍາດທັງໝົດແລ້ວ ເຂົາເຈົ້າກັບຄືນມາແລ້ວ ໄດ້ຮັບສ່ວນບຸນສ່ວນກຸສົນ ໄດ້ຮັບຂໍອະນຸຍາດຈາກເຈົ້າກຳນາຍເວນທັງຫຼາຍຢູ່ໃນໂລກອັນນີ້ແລ້ວ ຍົມພິບານກໍເຫັນວ່າ ສັດທັງຫຼາຍເຫຼົ່ານັ້ນບໍ່ມີໂທດຫຍັງແລ້ວ ກໍປ່ອຍໄປ ແລ້ວກໍພາກັນໄປເກີດສຸຄະຕິໂລກສະຫວັນ. ເປັນຈັ່ງໃດທ່ານຜູ້ຊົມ, ຜ່ານການຮັບຊົມໄປນັ້ນກໍເປັນພຽງບາງສ່ວນທີ່ທາງລາຍການຂອງພວກເຮົາໄດ້ນຳມາໃຫ້ທ່ານໄດ້ຮັບຊົມກັນ. ກ່ອນທີ່ເຮົາຈະໄປຮັບຊົມກັນຕໍ່ນັ້ນ, ກໍຕ້ອງຂໍເຊີນທ່ານໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກ່ອນ. ເຂົ້າມາສູ່ໄລຍະນີ້ກໍຍັງເປັນລາຍການທີ່ພວກເຮົາໄດ້ນຳມາສະເໜີ. ເພື່ອບໍ່ເປັນການເສຍເວລາ, ຂໍເຊີນທ່ານໄປຕິດຕາມຮັບຊົມກັນຕໍ່ເລີຍ. ພິທີເຮັດບຸນຫໍ່ເຂົ້າປະດັບດິນ. ຄັນຮອດມື້ແຮມ 13 ຄ່ຳຂອງເດືອນ 9 ເພິ່ນກໍຫ້າງຫາກະກຽມເຄື່ອງຫວານຂອງຄາວ, ຫໍ່ເຂົ້າຕົ້ມ, ເຂົ້າໜົມ, ນ້ຳອ້ອຍ, ນ້ຳຕານ, ຄຳໝາກພູຕ່າງໆ ເພື່ອຈະໄດ້ບຸນກິນທານ, ແລ້ວສ່ວນອາຫານເຫຼົ່ານັ້ນແບ່ງອອກເປັນສີ່ສ່ວນ. ສ່ວນທີໜຶ່ງເອົາໄວ້ລ້ຽງຄົນໃນຄອບຄົວ, ສ່ວນທີສອງແບ່ງປັນໃຫ້ຍາດຕິພີ່ນ້ອງ ຫຼື ຍາດມິດສະຫາຍບ້ານໃກ້ເຮືອນຄຽງ, ສ່ວນທີສາມອຸທິດໃຫ້ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ, ສ່ວນທີສີ່ຕັກບາດຖວາຍພະສົງສາມະເນນຢູ່ວັດ. ຕອນເດິກຄ່ອນຄືນຂອງມື້ແຮມ 13 ຄ່ຳເດືອນ 9 ກໍຈັດເອົາສ່ວນທີ່ຈະເຮັດບຸນໃຫ້ແກ່ຍາດຕິພີ່ນ້ອງນັ້ນໃສ່ກະບຸງ ໃສ່ກະຕ່າ ເອົາໄປໄວ້ກົກໄມ້ຢູ່ຂ້າງໂບດວິຫານ ຫຼື ຕາມດິນຕາມຫຍ້າ. ສ່ວນນີ້ຖືໄດ້ວ່າອຸທິດກຸສົນຜົນບຸນ ເພື່ອບຸພະເປຕະພາລີແລ້ວ. ຮອດຄ່ອນແຈ້ງຂອງມື້ໃໝ່ ເຊິ່ງເປັນວັນແຮມ 14 ຄ່ຳ ກໍນຳເອົາສ່ວນທີ່ໄດ້ຈັດໄວ້ສຳລັບຖວາຍພະສົງສາມະເນນນັ້ນໄປທີ່ວັດ ສາລາໂຮງທຳ ເຊິ່ງເປັນສະຖານທີ່ກະກຽມ ບ່ອນເຕົ້າໂຮມທຳບຸນໃຫ້ທານຂອງຊາວພຸດທະສາສະນິກະຊົນພາຍໃນບ້ານ. ພໍຖວາຍເຄື່ອງຂອງທານແລ້ວ ກໍພາກັນໄປໄຫວ້ພະຮັບສິນ ຕັກບາດ ຢາດນ້ຳ ຟັງເພງສະຫຼອງ ຫຼື ຟັງເທດອື່ນໆ ຕາມແຕ່ສັດທາທີ່ຈະຕົກລົງກັນ. ການເຮັດບຸນເຮັດກຸສົນໃນມື້ນີ້ ຖືວ່າເປັນສຳຄັນຢ່າງຍິ່ງ, ໂດຍສະເພາະຄືເຮົານັ້ນຮູ້ຈັກກະຕັນຍູກະຕະເວທີ ແລະ ຮູ້ຈັກສາມັກຄີ ສະໝັກສະໝານ ເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນ, ເຕົ້າໂຮມສາມັກຄີກັນໄດ້ດີ, ສະເຫຼີມສະຫຼອງຜົນງານທີ່ໝົດທຸກຄົນໄດ້ຕັ້ງອົກຕັ້ງໃຈສ້າງສາພັດທະນາ, ໂດຍສະເພາະຄືການປູກຝັງພືດພັນທັນຍາຫານຕ່າງໆ ເຂົ້າໄຮ່ເຂົ້ານາ ຖືວ່າເປັນຜົນສຳເລັດແລ້ວກໍມາກິນມາທານເສຍກ່ອນ ແລ້ວຕົນເອງຈັ່ງບໍລິໂພກຕາມຫຼັງ. ໃນສະໄໝກ່ອນນີ້ ຊົ່ວພໍ່ຊົ່ວແມ່ເຮົານີ້ ເຮັດຫຍັງກໍຢ່າ ການຜະລິດຕ່າງໆນີ້ ຖ້າເກີດໝາກເກີດຜົນມາແລ້ວ ສ່ວນຫຼາຍມັກເອົາມາສ້າງບຸນສ້າງກຸສົນເສຍກ່ອນ. ເຂົ້າໄຮ່ເຂົ້ານາຂອງເຈົ້າກໍດີ ຂອງຂ້ອຍກໍດີ ຜູ້ໃດເປັນແລ້ວກໍເອກະພາບຮິບໂຮມກັນມາ ຂອງໃຜຂອງລາວ ມາສ້າງບຸນສ້າງກຸສົນຢູ່ວັດຢູ່ວາ ມາທານໃຫ້ຄູບາອາຈານເສຍກ່ອນ. ເປັນແນວໃດທ່ານຜູ້ຊົມ, ຜ່ານການຮັບຊົມມາທັງໝົດນັ້ນ, ຫວັງວ່າທ່ານຄົງຈະໄດ້ຮັບຄວາມຮູ້ບໍ່ຫຼາຍກໍໜ້ອຍເນາະ. ແລະນີ້ກໍເປັນລາຍການໜຶ່ງທີ່ທາງທີມງານຂອງພວກເຮົາໄດ້ນຳມາໃຫ້ທ່ານໄດ້ຮັບຊົມກັນ. ສ່ວນເລື່ອງຕໍ່ໄປນັ້ນຈະແມ່ນເລື່ອງໃດ, ຢ່າລືມຕິດຕາມຮັບຊົມກັນໃຫ້ໄດ້ເດີ້. ມາຮອດນີ້ເວລາຂອງພວກເຮົາກໍໄດ້ໝົດລົງແລ້ວ. ນີ້ກໍຕ້ອງຂໍຂອບໃຈນຳທ່ານຜູ້ຊົມທີ່ໃຫ້ກຽດຕິດຕາມຊົມລາຍການຂອງພວກເຮົາມາຕະຫຼອດແຕ່ຕົ້ນຈົນຈົບ. ມາຮອດນີ້ ຂ້າພະເຈົ້າພ້ອມດ້ວຍທີມງານ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.